ທີຫຼັງທີ່ເຂົາກໍວ່າ ໂຍ ໄປຖິ້ມຢູ່ອັນນັ້ນຂະຫຍະພຸ້ນແຫຼະເຂົາ ໂອ້ຍ ແລ້ວເຂົານະ. ພໍ່ແມ່ພີ່ນ້ອງເອີຍ ບາດນີ້ພໍ່ໃຫຍ່ຊິໄດ້ເຊັກລົດແລ້ວບາດນີ້ເນາະ. ຊິໄປບ້ານ ມັນກໍໄປບໍ່ລອດແລ້ວ ຂ້າງໆນີ້ ພໍ່ແມ່ພີ່ນ້ອງ. ເຊັກເບິ່ງລົດກໍວ່າລີນຍັງບໍ່. ມາກໍຕົກຢູ່ 300 ຫຼັກ 300 ກິໂລມານີ້ນະ. ໂອ້ ກະແຈເພິ່ນຫຼາຍເນາະ ເປັນຮ້ານສ້ອມລົດໄດ້ແລ້ວເພິ່ນນີ້. ນີ້ ຫາແນວມາໂຕ່ງເອົາເດີລີນ. ຢ້ານວ່າມີແນວທາແນວໃສ່ໄດ້ເດ້ ຄີມ. ຫາແນວໂຕ່ງເອົາ. ນີ້ບໍ່ເອີ້ນຫຼານ ໃຫຍ່ ມາໄຂເບິ່ງຕົວພີ້ລະກ່ອນວ່າໃຫຍ່. ຮະ? ໄຂເບິ່ງຕົວນີ້ມັນກ່ອນ ມັນຍັງແທ້ບໍ່ ຫຼືມັນເບິດ. ເອົາຄີມມາບິດທາງພີ້ກ່ອນ. ໄຂ ບໍ່ຕ້ອງໄຂ ໄຂນັ້ນແຫຼະ ຕົວນີ້ກໍຂອງຍັງໃສ່ໆ ອັນນັ້ນ. ໄຂເບິ່ງກ່ອນວ່າມັນເບິດບໍ່ຫັ້ນນະ. ເລື່ອງເຮົາເຕີມ ເຮົາເຕີມຢູ່ແລ້ວເນາະພໍ່ໃຫຍ່ ແມ່ນບໍ່? ພໍ່ໃຫຍ່ຈັດການເອງ ພໍ່ແມ່ພີ່ນ້ອງເອີຍ ເປັນຊ່າງເອງ ຊ່າງເກົ່າເດ້ພໍ່ໃຫຍ່. ອັນນີ້ກໍຫັກເດ້. ໂອ້ ມັນຫັກບໍ່? ຫັກ. ດູຊິສ່ອງດູ. ມັນຍັງຢູ່ດອກ ບໍ່ເບິດດອກ ເບິດນະ. ຍັງ ບໍ່ເຫັນໃດພໍ່ໃຫຍ່ເອີຍ. ຮະ? ເອີ ໄຂເລີຍ ໄຂພື້ນມາເລີຍ ອ້າຍເອີຍ. ກະແຈເບີ 17. ເອົາກະແຈນະ ກະແຈ ໄຂອອກເລີຍບາດນີ້. ຕົວນີ້ ເອີ ຕົວນີ້ແຫຼະ ຕົວໃຫຍ່ໆຫັ້ນແຫຼະ. ເອີ ແມ່ນລະ ແມ່ນລະ ຕົວນັ້ນແຫຼະ. ປ່ຽນລີນໃສ່ລີນຕົວນີ້. ເບິ່ງໄດ້ ມັນຍັງອັນວິຕາ ອອກບໍ່? ອອກແລ້ວ. ຫັນມາທາງເຈົ້າພີ້. ຫັນຊ້າຍເດີ. ເອີ ກໍມີຄ້ອນຕີດີກັນ ເຄາະອອກແລ້ວປອກໆໆ. ແມ່ນ. ໄດ້ແລ້ວບໍ່? ແມ່ນ. ແມ່ນບໍ່? ຖືກຮູມັນບໍ່? ຖືກ ຖືກ ຕົວນັ້ນແຫຼະ ເບີ 17 ນີ້ແຫຼະ. ຮູໂຕລະຊໍນັ້ນ. ເອົາມືຮູໂຕລະຊໍ ແລ້ວເບີ 14. ມັນ ຕົວເຄັ່ງໂຊນ້ອຍຫັ້ນນະ. ນັ້ນ ອອກບໍ່? ອອກບໍ່? ອ້າຍມັນເຢັນ ອ້າຍເພິ່ນອັນນັ້ນ. ເອີ ຫັ້ນເດ້. ເຮັດເບິດແລ້ວເນາະພໍ່ໃຫຍ່. ຄັນບໍ່ເບິດມັນຈວກກວ່ານີ້ເນາະ ແມ່ນບໍ່? ປົດຕິ. ເອີຍ ລີນເບິດເລີຍເພື່ອນໆເອີຍ ລີນພໍ່ໃຫຍ່ເບິດແລ້ວ. 300 ກິໂລເບິດ ບໍ່ຍັງ. ໄດ້ອີ່ຫຼີເນາະ. ໄດ້ອີ່ຫຼີ. ແນມເບິ່ງ ມັນກະດ້າງ ມັນບໍ່ນັ້ນດອກ ມື້ເຊົ້າມັນກະດ້າງ. ລອງເບິ່ງ ປະເບິ່ງມັນໄຫຼຈັກໜ່ອຍກ່ອນ. ເຮົາວ່າມັນເບິດ ເຮົາວ່າຄັນເປັນເບິດ. ມັນກໍຍັງບໍ່ເບິດປານໃດດອກ ທຳມະດາຊ່ຳນີ້ແຫຼະ ມັນກະດ້າງມາເຊາະ. ເບິດ ບໍ່ໄດ້ເບິດດອກ ທຳມະດາຊ່ຳນີ້. ລີນຍັງໃໝ່ເລີຍເນາະພໍ່ໃຫຍ່. ຮະ? ອັດເລີຍເປັນຫຍັງພໍ່ໃຫຍ່? ນັ້ນເດ. ຮະ? ອັດແລ້ວເຮົາຄ່ອຍຕື່ມເອົານະ. ບໍ່ ຫັ້ນເອົາອອກມັນເບິດ. ອອກເບິດແລ້ວບໍ່? ມັນເບິດໂລດ ເອົາໃໝ່ໃສ່ເບິດ ມັນລີນເກົ່າແລ້ວມັນຊິເປັນອັນສະໜິມຢູ່ຫັ້ນ ແລ້ວມັນກ້າມໄດ໋ ຕົວເກົ່າ ບໍ່ຄື. ເປັນແບບພໍ່ໃຫຍ່ເວົ້າບໍ່ຈັກ. ມັນເຢັນແລ້ວມັນກ້າມ ມັນຈັ່ງຫາມັນຄ່ອຍໄຫຼອອກໄດ້ເນາະ. ຫຼາຍເຕີບເດ້ບາດນີ້ ຈົນມັນຢາດປັບໆພຸ້ນ. ອໍ ມັນຈັ່ງມັນເບິດ. ນີ້ບໍ່ເຮືອນເຈົ້າຫຼັງນີ້ບໍ່? ເອີ ເອົາ ເປົ່າ ມັນບໍ່ມີສູບເນາະ. ເອີ ເປົ່າມັນເປັນຕອນອອກເນາະເດ້. ບໍ່ມີອັນ ເປົ່າມັນເປັນຕອນອອກເນາະກິນ. ບໍ່ມີໂຕໂຢເນາະ ມີໂຕໂຢສະບາຍແຫຼະ. ມີໂຕໂຢສະບາຍ. ເອີ ໂຕໂຢປ້ອນເຂົ້າເປົ່າໂປດໂປດ. ມັນຢ້ານເລີຍເດ້ບັດນີ້ ຍັງທຳມະດາ ອັນນັ້ນມັນບໍ່ໄດ້ແຮງປານໃດ. ມັນກ້າມແລ້ວ ມັນກ້າມນະ ກໍມີແນວເປົ່າໂຕອອກນະ. ຄືວ່າງົວຕາຍເມື່ອຄືນນະ ເພິ່ນ ຮະ? ເພິ່ນບໍ່ໄດ້ຄົວບໍ່? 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 ເຂົາ ເອົາໄປຂາຍຫວາ? ຂາຍເຂົ້າເມືອງເລີຍ. ເຂົາຂາຍຢູ່ເມືອງ. ໄປເຮືອນໃນບ້ານໄປ ຄົນລະທາງ. ໄປນີ້ແຫຼະ. ໄປນີ້ກ່ອນ ຖ່າຍໃຫ້ເດີ ໄປນີ້ກ່ອນເດີ ຖ່າຍໃຫ້ເດີ ແລ້ວກໍແລ້ວເດີ. ອັນນັ້ນລາວຖ່າຍໃຫ້ນະ. ເຈົ້າ ເຈົ້າ ເຂົ້າບ້ານກ່ອນ. ກິນມັນຕົ້ນມັນເມົາເລີຍ. ກິນໃບ. ລີນບົກ ມັນບໍ່ຢາກເຖິງແລ້ວນີ້ຮະ ບໍ່ຢາກເຖິງລູກສູບມັນດອກນີ້ ລີນໜ້ອຍດຽວ. ມັນເຖິງແຮງ ເນາະ. ໝົດລີນ. ໂອ້ ເສຍລູກສູບ. ລົດພັດຈັກຈີນເນາະ ມັນບໍ່ຄືຈັກໄທ ບໍ່ຄືຈັກຫວຽດເດ້. ຈັກຫວຽດນີ້ ໂອ້ ຄັກແລ້ວຈັກຫວຽດ. ຈັກຫວຽດຈັກໄທນະ ຈັກອັນນັ້ນເດ້ ຈັກໂຄລາວເດ້. ຈັກໂຄລາວ. ໂຄລາວ ຈັກລຳໂບ ຮາໂບ ລຸ້ນມັນດັງຕອນນັ້ນເດ້ ພວກໂຄລາວເນາະ. ອ້າຍ ເຈົ້າເຄີຍໄດ້ຢູ່ບໍ່ລົດໂຄລາວນະ? ເຄີຍແດ່. ຢູ່ບ້ານນີ້ກໍເຄີຍ ເຂົາຊື່ ເພໄວເນາະ. ເພໄວ. ເພໄວ ຊົກເຊັກຫຍັງໄປເບິດລະ. ຫາກຈັກຫັ້ນຍັງດີຢູ່ໂຄລາວນະ. ເຮືອນມັນຍັງມັນເພເບິດ ກົງເກັງມັນໄປເບິດ. ເພິ່ນວ່ານ້ຳມັນຍັງຫຼາຍ ໄຂເບິ່ງດູອ້າຍ ນ້ຳມັນຫຼາຍເລີຍບໍ່? ນ້ຳມັນເພິ່ນຫຼາຍເລີຍບໍ່? ເພິ່ນວ່ານ້ຳມັນຍັງຫຼາຍຢູ່ເດ້ ໄຂເບິ່ງດູ ໄຂເບິ່ງດູ ໄຂເບິ່ງດູອ້າຍ. ເພິ່ນວ່ານ້ຳມັນເຕັມຖັງ ນີ້ຈະລໍຢູ່ນີ້ ບໍ່ເປືອງບໍ່ໄດ້ເນາະ ລົດນີ້ເນາະ. ໂອ້ ເປົ່າເອົາແລ້ວເນາະ ພໍແລ້ວບໍ່ຈັກອ້າຍ. ເອົາບໍ່ ເປົ່າບໍ່? ພໍແລ້ວຊ່ຳນີ້ນະ. ພໍບໍ່? ຫັນເລີຍ. ບໍ່ມີຈັກປັ່ນ ບໍ່ມີຈັກເປົ່າ ປາກເປົ່າເອງ. ຊອກກະຊອກຫັກແລ້ວປ່ຽນໃໝ່ເດ້. ມັນເປັນນ້ຳລີນ ລີນກໍຄືຍັງຢູ່ ເນາະ ລີນມັນຍັງຢູ່ເດ້. ແປງແລ້ວ ຫຼືວ່າລົດຢາກເພບໍ່ ວ່າຊັ້ນບໍ່? ເດ້ ຊິແລ້ວແລ້ວເດ້ບາດນີ້ ໃສ່ລີນແລ້ວກໍແລ້ວແລ້ວບາດນີ້ເນາະ. ແລ້ວລອງເອົາ ລອງມັນ ໄປ ເປັນຊ່າງເນາະເພິ່ນເນາະ. ບໍ່ ໃນບ້ານນີ້ຄືບໍ່ມີຈັກສະຕິງ ເຂົາບໍ່ໃຫ້ໃຊ້ບໍ່? ຈັກສະຕິງ ຈັກຕັດໄມ້ນະ ຢູ່ບ້ານນີ້ ຢູ່ບ້ານນີ້ ເພິ່ນບໍ່ໃຫ້ໃຊ້ບໍ່? ອໍ ໃຊ້ບໍ່ໄດ້. ໃຊ້ ແຕ່ວ່າເຂົາໃຊ້ຕັດໄຜ່ຕັດອັນນັ້ນໄດ້. ຕັດໄມ້ຫັ້ນເຂົາບໍ່ໃຫ້. ແບບໄປທາງໄຮ່ທາງຫຍັງຫັ້ນເນາະ. ຕັດໄມ້ໃຫຍ່ ໄມ້ໃຫຍ່ຊ່ຳນີ້. ໄດ້ ໄມ້ ເປັນຫຍັງເນາະ ໄມ້ທຳມະດາ. ຄືວ່າເຫັນໄປທາງໄຮ່ມີແຕ່ເອົາພ້າເອົາຫຍັງທາງຫັ້ນນະ. ເຜື່ອມັນຊິຂາດເນາະ ສູດໄມ້ຈັ່ງນີ້ກໍເຜື່ອຊິຂາດໄດ້ແມ່ນບໍ່? ໄດ້ຕັດ. ໄດ້ເນາະ. ເຂົາໃຫ້ຕັດໄມ້ໃຫຍ່ຢູ່ພູ. ໂອ້ ໄມ້ໃຫຍ່ຢູ່ພູ ທາງໄຮ່ຢູ່ພູ. ເຂົາບໍ່ໃຫ້ຕັດນັ້ນຕະນະ ເດ້ ແນວອັດມັນໄອ້. ຕັດໄມ້ຢາກເຮັດເຮືອນເຮັດຫຍັງກໍໄດ້. ແຕ່ວ່າຕັດຂາຍຕັດຫຍັງລະບໍ່ໄດ້ເນາະ. ບໍ່ໄດ້ ຕັດຂາຍບໍ່ໄດ້ ຕັດໄມ້ຂາຍ ຂາຍໃຫ້ບໍລິສັດ. ເຂົາຫ້າມ. ເພິ່ນເອົາໄປນຳບໍ່ກະແຈເພິ່ນເນາະ? ໃສ່ກະຕຸກນີ້ໄວ້ແລ້ວອ້າຍເອີຍ ອ້າຍໃສ່ກະຕຸກນຳເຈົ້າລົດໄວ້ ເອົາມ້ຽນໃສ່ໂສ້ລົດໂສ້ລາງ. ຫຼິ້ນແຕ່ປະຕູຍັງບໍ່ບືນໃຈບໍ່? ຫຼິ້ນແຕ່ ຫຼິ້ນລົດ ເບິ່ງ ວ່າປານັກເສືອລະ ກໍໄດ້ ຈອງຈຸລົດຖອຍ ລົດຄືລົດປົກມັນມີເປັນ ລົດປົກໜ້ອຍ ຄືແຕ່ໄມ້ນອກໄປ ຄືເຮັດນີ້ກະ ໃຊ້ເບິ່ງດູບາດນີ້ມັນຫຼາຍເລີຍບໍ່? ໂອ້ຍ ເຄິ່ງໜຶ່ງ ເຄິ່ງດຽວນີ້ ເຄິ່ງດຽວນີ້ເດ້ ໂອ້ ໂອ້ຍ ບໍ່ເຄິ່ງ ເຈົ້າບໍ່ຈັກຈະຊ່ອງໄໝ? ມັນດົນແລ້ວ. ລົດ ເຮົາວ່າລົດມັນຫຼວມ ມັນຄວັນແລ້ວມັນກິນລີນນະ. ຄິວກຸ້ມໆມານະ ເຮົາຂີ່ຕາມຫຼັງຈົນເຮົາຂີ່ບໍ່ໄດ້. ຄວັນ ມັນອອກເລີຍຄວັນ ນັ້ນແຫຼະ. ກິນລີນ ສັບຈັກສະຕິງເດ້ ຄວັນມັນນະ ສະດຸດວູດເນາະ. ມັນກິນລີນແລ້ວມັນອອກຄວັນ. ກະແຈບໍ່ຖືໄປນຳເນາະ ບໍ່ໄດ້ຕິດເບິ່ງເນາະ. ບໍ່ໄດ້ເອົາຄວັນນີ້ ໜ້ອຍອີ່ຫຼີ. ໜ້ອຍອີ່ຫຼີ ບໍ່ໄດ້ເຕັມຖຽງນີ້. ບໍ່ໄດ້ຊ້ຳຕົວເກົ່າມາເນາະ. ຫຼຸດ ເກັບໄວ້ລີດບາດ. ຕິດເບິ່ງ ບໍ່ມີກະແຈໄດ໋. ເພິ່ນຖືກະແຈໄປນຳໄດ໋ນີ້. ໂອ້ ບໍ່ປະກະແຈໃຫ້ເຈົ້າ. ໃສ່ລີນແລ້ວເດ້ພໍ່ແມ່ພີ່ນ້ອງເອີຍ. ຊິເຄັ່ງໂຊອີກບໍ່ບາດນີ້ຮະ? ປໍ ແຖມໃຫ້ອີກໄດ໋ນີ້ເນາະ. ພໍດີເລີຍລີນເກົ່າຢອດໆເສຍເນາະ. ອ້າຍເພິ່ນຊ່ຳຊ່າງບໍ່ໄດ້ເພິ່ນໄດ໋. 200 300 ກິໂລແລ່ນມາ ໃສ່ຊອດໄດ້ມື້ນີ້ເດ້ ຢາງຫຼັງບັດນີ້. ໂອ້ ຫົວຢູ່ພະລານພຸ້ນ. ມັນເຊໂປນບໍ່? ບໍ່ແມ່ນ ເຊຕະໝວກ ເພຢູ່ເຊຕະໝວກ. ກະແຈ 10 ບໍ່ ມາຫັ້ນ ກະແຈ 10. ກະແຈມັນຄົບບໍ່ເນາະ? ຄົບ. ເອົາ ເບິ່ງລົດພໍ່ໃຫຍ່ກ້ອນ ຈົບພຽງເທົ່ານີ້ພໍ່ແມ່ພີ່ນ້ອງເອີຍ. ລົດເພິ່ນກໍລວມແລ້ວ ຜູ້ຄວັນນະ ເບິ່ງເທົ່າຄວັນກໍຍັງຮູ້ແຫຼະເນາະ.